ກໍລະນີໄລຍະຫ່າງຂອງວັດຖຸໃຫຍ່ກວ່າລັດສະໝີຂອງແວ່ນ. ຊຶ່ງເຮົາຈະມີວັດຖຸ AB ເຍຍ ແລ້ວເຮົາຈະໃສ່ເສັ້ນລັດສະໝີຂະໜານກັບແກນຕົ້ນມາເຂົ້າແວ່ນ ແລ້ວຈະຫາຄວາມຜັນຈຸດສູນ. ຫຼັກເກນທີສາມເນາະ ກໍຄືສາຍລັດສະໝີແສງ AB ແລ້ວມາຜັນຈຸດ C ຊຶ່ງມັນຈະມາຕັດກັນຢູ່ຈຸດນີ້ເນາະ. ແສງຂອງ A ເນາະ ເປັນສີແດງ ມາຕັດກັນຢູ່ຈຸດນີ້ ແລ້ວຈະໄດ້ A ຂີດ ແລະ ສີຂອງ B ເນາະ ເປັນສີຟ້າເນາະ ມາຕັດກັນຢູ່ຈຸດນີ້ ແລ້ວໄດ້ B ຂີດ ຊຶ່ງເຮົາຈະໄດ້ເອົາວັດຖຸຈິງ A ຂີດ B ຂີດ ຢູ່ຈຸດນີ້ນະ. ສຳລັບວ່າແວ່ນກົງດຸກເນາະ ຕໍ່ໄປແວ່ນກົງສວດນະ ແວ່ນກົງສວດ ກໍຄືເຮົາຈະມີກໍລະນີດຽວນະ ໃຊ້ກໍລະນີທີ່ວ່າໄລຍະຫ່າງຂອງ AB ໃຫຍ່ກວ່າລັດສະໝີຂອງແວ່ນ ແລ້ວເຮົາຈະໃສ່ລັດສະໝີແສງ AB ຂະໜານກັບແກນຕົ້ນມາເຂົ້າແວ່ນ ແລ້ວມັນຈະຫັກມາຜັນຈຸດສູນ M ແລ້ວເຮົາຈະໃຊ້ຫຼັກເກນຕົວທີສາມ AB ສາຍລັດສະໝີແສງມາຜັນຈຸດ C ຊຶ່ງມັນຈະມາຕັດກັນຢູ່ຈຸດນີ້. ເສັ້ນລັດສະໝີຂອງ A ເນາະ ຈະມີສອງເສັ້ນ ແລ້ວມາຕັດກັນຢູ່ຈຸດ A ຂີດ ແລ້ວຂອງ B ຈະມາຕັດກັນຢູ່ຈຸດນີ້ເນາະ ຈະໄດ້ B ຂີດເນາະ ຊຶ່ງເຮົາຈະໄດ້ເອົາຮູບເນາະ A ຂີດ B ຂີດ. ສຳລັບຂໍ້ທີສາມເນາະ ກໍໄດ້ສິ້ນສຸດພຽງເທົ່ານີ້ເນາະ ຂໍຂອບໃຈ.